ຊາວແຂວງຫົວພັນ ຍິນດີຕ້ອນຮັບເນາະພີ່ນ້ອງ. ເອີ ຮອດແລ້ວ ຊຳເໜືອ. ມື້ນີ້ເຮົາຊິພາທຸກຄົນໄປເບິ່ງ ໄປອັບເດດເສັ້ນທາງຊຳເໜືອແຂວງຫົວພັນກັນ ອອກຈາກນະຄອນຫຼວງໄປຊຽງຂວາງເນາະພີ່ນ້ອງ ແລ້ວກໍຂຶ້ນຊຳເໜືອກັນວ່າຊິເປັນແນວໃດ ເສັ້ນທາງເສັ້ນນັ້ນ ແລ້ວກໍເສັ້ນນີ້ເປັນແນວໃດເນາະພີ່ນ້ອງ. ປັດຈຸບັນເນາະ ຊ່ວງນີ້ຈະເປັນຍາມຝົນເນາະ ເຮົາຊິໄປເບິ່ງບັນຍາກາດເສັ້ນທາງກັນ ແລ້ວກໍທຳມະຊາດຕາມເສັ້ນທາງເນາະພີ່ນ້ອງ ເພາະວ່າຊ່ວງນີ້ຈະເປັນຊ່ວງຝົນເນາະພີ່ນ້ອງ. ອາດຈະມີດິນເຈື່ອນ ແລ້ວກໍທາງເປ່ເພ ເປັນຈັ່ງໃດ ເຮົາໄປເບິ່ງໄປຊົມກັນ. ຄັນຜູ້ໃດຢາກຊິໄປ ມີແຜນໄປຊຳເໜືອ ຫຼືຊິຂີ່ຍົນເນາະ ຂີ່ລົດເມ ຂີ່ເດີນທາງທາງເສັ້ນທາງ ໄປເບິ່ງໄປຊົມກັນບັນຍາກາດ. ອັນນີ້ກໍຄືລົດເມເນາະ ທ່າແຂກ ສະຫວັນ ປາກເຊ ພີ່ນ້ອງ. ເພາະວ່າສ່ວນຫຼາຍຄົນທ່ຽວໄປຊຳເໜືອເນາະ ອາດຈະເຂົາຈະຂີ່ຍົນຫຼາຍກວ່າ ດຽວນີ້ບໍ່ຄ່ອຍມີຄົນຊິມາຂີ່ລົດເມແລ້ວເນາະພີ່ນ້ອງ ເພາະວ່າຂີ່ລົດເມນີ້ເມື່ອຍຫຼາຍ ໃຊ້ເວລາຢູ່ໜຶ່ງຄືນເນາະ ໝົດມື້ 24 ຊົ່ວໂມງເນາະ ໃນການເດີນທາງ. ໂອ້ ຖືວ່າໜັກເຕີບເນາະ ເສັ້ນທາງເສັ້ນນັ້ນເນາະ ລົດເມນີ້ມັນອາດຈະຊ້າແດ່. ຕອນນີ້ຍົນກໍໄປຫຼາຍເນາະ ຊຳເໜືອດຽວນີ້ ຂີ່ແຕ່ຍົນລະສ່ວນຫຼາຍ. ຕອນນີ້ເຮົາຊິອອກເດີນທາງໄປແລ້ວ ໄປເບິ່ງໄປຊົມກັນ ບັນຍາກາດເສັ້ນທາງເສັ້ນນັ້ນວ່າເປັນແນວໃດ ເຮົາໄປເບິ່ງໄປຊົມກັນເນາະ ໄປກັນເລີຍ. ເພາະວ່າດຽວນີ້ກໍຈະເປັນທາງເນາະ ທາງດີທາງງາມແລ້ວ ຈົນຮອດທ່າແຂກພີ່ນ້ອງ. ທາງນີ້ຍາວຈົນໄປຮອດທ່າແຂກເນາະ ທາງສະດວກສະບາຍງາມແລ້ວພີ່ນ້ອງ. ຖ້າວ່າເສັ້ນທາງເມືອງລາວເນາະ ປະເທດລາວ ສາຍໃຕ້ ສາຍເໜືອ 13 ໃຕ້ 13 ເໜືອ ເປັນຈັ່ງຊີ້ກໍໜ້າຈະໂອເຄແລ້ວເນາະພີ່ນ້ອງເນາະ ແມ່ນບໍ່? ເປັນແນວນີ້ກໍພໍໂອເຄ ກໍສຸດຍອດລະ ກໍດີແລ້ວເນາະ. ເຂດນີ້ຍັງເປັນບ້ານໄຮ່ເນາະ ເຮົາໄປເບິ່ງໄປຊົມບັນຍາກາດຕໍ່ໄປ ຢູ່ບ່ອນອື່ນວ່າເປັນແນວໃດເນາະ. ທຸກຄັ້ງເຮົາເດີນທາງມາປາກຊັນ ຫຼືວ່າພາກໃຕ້ ຈະມີຈັບຄວາມໄວເດີພີ່ນ້ອງ ຈະມັກມີດ່ານຢູ່ທາງໜ້ານີ້ເດີ. ມື້ນີ້ເຮົາຊິຄ່ອຍໆໄປເນາະ ມີຈັບຄວາມໄວແລ້ວພີ່ນ້ອງ ດ່ານໜ້າເນາະ ບໍ່ໄດ້ກິນເຮົາແລ້ວ. ດຽວນີ້ກໍ 12 ໂມງ ມັນຢຸດແລ້ວບໍ ຫຼືຈັ່ງໃດ ຂີ່ 50 60 ນີ້ແຫຼະເນາະ. ອ້າຍ ກໍຊິວ່າມີຄົນບອກບໍ່ເນາະ ວ່າປະມານນັ້ນ ແຕ່ວ່າເຮົາຂີ່ບໍ່ໄວເນາະ 50 60 ນີ້ ມີດ່ານຢູ່ເດ້ພີ່ນ້ອງ ແຕ່ວ່າພັກກິນເຂົ້າຫວາ. ຄືຕອນນີ້ເຮົາມາຮອດເມືອງບໍລິຄັນແລ້ວເນາະ ເຮົາອອກຈາກເມືອງບໍລິຄັນລຽບຮ້ອຍເນາະພີ່ນ້ອງ. ເຮົາຊິຂຶ້ນພູໂຕນີ້ໜ້ອຍໜຶ່ງ ຈັກໜ້ອຍເຮົາກໍຊິຮອດຜາເມືອງເນາະພີ່ນ້ອງ. ອັນນີ້ຄືພູທີ່ຢູ່ເມືອງບໍລິຄັນເນາະ. ພູໂຕນີ້ກໍບໍ່ສູງບໍ່ຊັນຫຼາຍປານໃດ ແຕ່ບໍ່ຍາວເນາະ ສັ້ນໆເນາະ. ຕອນນີ້ເຮົາກໍເດີນທາງມາຮອດທີ່ແຖວເຂື່ອນນ້ຳງຽບເນາະ. ເຂື່ອນນ້ຳງຽບ 2 ງຽບ 3 ເນາະພີ່ນ້ອງນີ້ເນາະ. ຄຸ້ມຫຼາຍແລ້ວເຂດນີ້ ສຸດຍອດເລື່ອງຄຸ້ມ. ຕອນນີ້ເຮົາຊິຮອດຊຽງຂວາງແລ້ວເນາະພີ່ນ້ອງ ຮອດເມືອງຄູນແລ້ວພີ່ນ້ອງເອີຍ. ເບິ່ງເສັ້ນທາງເນາະ ຈະເປັນແບບນີ້ຕະຫຼອດທາງເລີຍພີ່ນ້ອງ. ມື້ນີ້ກໍຝົນຕົກຕະຫຼອດທາງເລີຍພີ່ນ້ອງ ແຕ່ນະຄອນຫຼວງວຽງຈັນຈົນຮອດຊຽງຂວາງເລີຍ. ເສັ້ນທາງຊຽງຂວາງກໍປະມານນີ້ແຫຼະ. ເຕັ້ນຂຸມຫຼາຍເນາະພີ່ນ້ອງ ເລີ່ມຂຸມຫຼາຍ ເລີ່ມແຕ່ທາສີເນາະ ເລີ່ມທາສີ ທາວຽງ ທາວຽງຂຶ້ນມາເນາະ ເລີ່ມທາວຽງຂຶ້ນມາ ເລີ່ມມີຂຸມແບບນີ້ຕະຫຼອດທາງຈົນຮອດຊຽງຂວາງເລີຍພີ່ນ້ອງ. ຕົວນີ້ຄືວັດເນາະ ວັດທີ່ວ່າຖືກລະເບີດ ຖືກລະເບີດສະໄໝສົງຄາມເນາະ. ຕອນນີ້ເຮົາກໍເດີນທາງມາຮອດເມືອງຄູນ ແຂວງຊຽງຂວາງແລ້ວພີ່ນ້ອງ. ເບິ່ງສະພາບເສັ້ນທາງຕະຫຼອດທາງມາເມື່ອກີ້ນີ້ເນາະ ທາງຍາກຫຼາຍ ທາງຂຸມເນາະພີ່ນ້ອງ. ແລະມື້ອື່ນເຮົາກໍຊິເດີນທາງແຕ່ຊຽງຂວາງໄປແຂວງຫົວພັນ ໄປຊຳເໜືອກັນ. ມື້ນີ້ເຮົາຈະນອນແຂວງຊຽງຂວາງເນາະ. ຕອນນີ້ເຮົາມາຮອດເມືອງຄູນກັນ. ບັນຍາກາດອາກາດກໍບໍ່ໜາວປານໃດເນາະ ຊ່ວງນີ້ຍັງບໍ່ທັນໜາວຄັກເນາະ ແຕ່ວ່າມີຝົນເນາະ ອາກາດກໍເລີ່ມເຢັນໆເນາະ ຢູ່ສະບາຍ ພໍດີສະບາຍ. ນີ້ຄືຕະຫຼາດເມືອງຄູນເດີ. ຕະຫຼາດ ຄືຕອນນີ້ເຮົາກໍມາຮອດຊຽງຂວາງເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ເຮົາຊິເຂົ້າບ້ານພັກພັກຜ່ອນເນາະມື້ນີ້ເນາະ. ມື້ອື່ນຈະເດີນທາງຕໍ່ຊຽງຂວາງຊຳເໜືອເດີພີ່ນ້ອງ. ຢ່າລືມໄປກົດໄລກົດຕິດຕາມເດີ ຢ່າລືມໄປກົດໄລກົດຕິດຕາມ ກົດ Subscribe ເພື່ອເປັນກຳລັງໃຈໃຫ້ເດີພີ່ນ້ອງ. ເຮົາໄປເຂົ້າບ້ານພັກກັນ. ສະບາຍດີຍາມເຊົ້າທີ່ຊຽງຂວາງນະພີ່ນ້ອງ. ມື້ນີ້ເຮົາຢູ່ທີ່ຊຽງຂວາງຕອນເຊົ້ານະ ວັນທີ 1 ເດືອນ 8 ເນາະ ເປັນວັນເລີ່ມຕົ້ນໃໝ່ ວັນທີ 1 ເລີ່ມຕົ້ນໃໝ່ເນາະພີ່ນ້ອງ. ສ່ວນຊິຮອດທ້າຍເດືອນເນາະ ມະນຸດເງິນເດືອນພີ່ນ້ອງ ຕົ້ນເດືອນ ເງິນເດືອນອອກ ຫຼັງຈາກນັ້ນກໍໃຊ້ຊີວິດໄປຮອດທ້າຍເດືອນ ເງິນເດືອນພໍດີເບິດ ພໍດີເງິນເດືອນອອກເນາະ. ຕອນນີ້ເຮົາມາຮອດຊຽງຂວາງ ເຮົານອນຊຽງຂວາງເນາະ ມື້ຄືນນີ້ເນາະ. ຕື່ນເຊົ້າມາເຮົາຊິເດີນທາງໄປແຂວງຫົວພັນເນາະ ຊຳເໜືອ. ເຮົາໄປອັບເດດເສັ້ນທາງຊຳເໜືອກັນວ່າຊິເປັນແນວໃດເນາະ ເພາະວ່າຊ່ວງນີ້ກໍບໍ່ໄດ້ໄປດົນລະ ຊຳເໜືອ ຊຽງຂວາງ ຊຽງຂວາງ ຊຳເໜືອ ວ່າຊິເປັນແນວໃດ. ເຮົາໄປເບິ່ງໄປຊົມບັນຍາກາດໃນການເດີນທາງກັນມື້ນີ້ ວ່າຊິເປັນແນວໃດເນາະ. ຕອນນີ້ເຮົາກໍກຳລັງຊິອອກຈາກຊຽງຂວາງກັນ. ຕອນນີ້ເຮົາມາຮອດເມືອງຄຳເນາະ ຮອດເມືອງຄຳແລ້ວ ເຮົາຊິລ້ຽວຊ້າຍໄປຊຳເໜືອກັນ. ຕາມເສັ້ນທາງເມືອງຄຳຫາຊຽງຂວາງກໍມີບ່ອນຂຸມແດ່ ບໍ່ຂຸມແດ່ເນາະ. ຊ່ວງອອກຈາກຊຽງຂວາງມາໜ້ອຍໜຶ່ງຈະມີຂຸມຫຼາຍເຕີບເນາະ ແຕ່ວ່າມາຮອດແຖວນີ້ບໍ່ມີຂຸມແລ້ວພີ່ນ້ອງເນາະ. ອັນນີ້ກໍຄືຕະຫຼາດເມືອງຄຳ ແຂວງຊຽງຂວາງ. ຂີ່ຂຶ້ນໄປນີ້ ເຮົາຈະໄປນຳເນີນເນາະ ໄປນຳເນີນແລ້ວກໍຂຶ້ນພູ ແລ້ວໄປຊິຊຳເໜືອກັນ. ຕົງນີ້ກໍຊິເປັນເສັ້ນທາງເມືອງຄຳໄປຊຳເໜືອພີ່ນ້ອງ. ເສັ້ນທາງສວຍຈັດເລີຍພີ່ນ້ອງເອີຍ ງາມເນາະ. ພັກຜ່ອນ ທາງໂຫດໂພດພີ່ນ້ອງ ເບິ່ງສະພາບເສັ້ນທາງ ໂຫດຫຼາຍ. ຊຳເໜືອເນາະ ຊຽງຂວາງຊຳເໜືອ. ຕອນນີ້ເຮົາມາເດີນທາງມາຮອດໄລຍະໜຶ່ງລະ ແຕ່ວ່າມາຈອດເບິ່ງວິວເນາະ ວິວທຳມະຊາດແຖວນີ້. ແຕ່ວ່າມັນເສຍທີ່ວ່າເຂົາມີອີ່ຫຍັງນີ້ ມີການຂຸດຄົ້ນອັນນັ້ນໄດ໋ນີ້ ແຮ່ໄດ໋ ແຮ່ຫາຍາກໄດ໋ນີ້ ພີ່ນ້ອງເບິ່ງຄືຊິແມ່ນ ການຂຸດເຈາະເອົາແຮ່ຫາຍາກ ຄືຊິແມ່ນລະນີ້ ເຫັນບໍ່? ເຂດນີ້ສຸດຍອດເນາະ ງາມຢູ່ເດ້ ພູຜາປ່າໄມ້ແຖວນີ້ ແຕ່ວ່າເສຍເຂົາເຈົ້າມາຂຸດໝົດແລ້ວຕົວນີ້. ທາງໄປຊຳເໜືອເນາະ ຊຽງຂວາງຊຳເໜືອເດີນີ້ເນາະ ພີ່ນ້ອງ ບັນຍາກາດສຸດຍອດ. ໂອ້ ບັນຍາກາດເຮືອນຫຼັງນັ້ນເນາະ ບໍ່ຮູ້ວ່າຄືຊິແມ່ນເຮືອນຊາວບ້ານ ຫຼືວ່າເຮືອນອັນພະນັກງານມາເຮັດຢູ່ນີ້ຫວາ ຕັ້ງຢູ່ຈອມພູຜູ້ດຽວ. ນີ້ ເຮືອນຫຼັງໜຶ່ງເນາະ ຕັ້ງຢູ່ແບບປານນັ້ນເລີຍ ລົມມານີ້ຮູ້ສຶກວ່າຄືຊິແຮງເຕີບເນາະ ຢູ່ພູເນາະ ພີ່ນ້ອງນີ້ເນາະ. ຕອນນີ້ເຮົາກໍເດີນທາງມາຮອດນ້ຳເນີນເນາະພີ່ນ້ອງ ມາຮອດເຂດນ້ຳເນີນລະ ມາແວ່ກິນເຂົ້າ ແລ້ວກໍຊິອອກເດີນທາງໄປຕໍ່ຊຳເໜືອກັນ ໄປເບິ່ງບັນຍາກາດໃນການເສັ້ນທາງນຳກັນອີກເນາະພີ່ນ້ອງ ຕໍ່ໄປຊິຮອດຊຳເໜືອ. ນີ້ກໍຄືຕະຫຼາດແຖວອັນນ້ຳເນີນເນາະ ຕະຫຼາດແຖວນ້ຳເນີນພີ່ນ້ອງ. ນີ້ກໍຕະຫຼາດແຖວນ້ຳເນີນ ແວ່ກິນເຂົ້າ ຮ້ານເຂົ້າຟາກນີ້ເນາະ. ຄືຕອນນີ້ເຮົາກໍເດີນທາງມາຮອດສາມແຍກກໍ່ຫິ້ງເນາະ ລ້ຽວຊ້າຍຈະອອກຫຼວງພະບາງ ອອກໜອງຂຽວເນາະ ລ້ຽວຂວາເຮົາຈະຂຶ້ນຊຳເໜືອແຂວງຫົວພັນກັນພີ່ນ້ອງ. ອັນນີ້ຄືສາມແຍກກໍ່ຫິ້ງເຂົາເອີ້ນເນາະພີ່ນ້ອງ. ໄປຕໍ່ກັນ ເບິ່ງບັນຍາກາດກັນຕາມເສັ້ນທາງວ່າຊິເປັນແນວໃດເນາະ. ກ່ອນອື່ນເບິດກໍຢ່າລືມກົດໄລກົດຕິດຕາມຊ່ອຍແດ່ເດີພີ່ນ້ອງ. ມາເບິ່ງວິວກັນບັດນີ້ ມາເບິ່ງວິວເສັ້ນທາງຊຳເໜືອກັນ ທຳມະຊາດ ປ່າດົງພົງໄມ້ເນາະ ປ່າດົງພົງໄພ ງາມທຳມະຊາດເສັ້ນທາງພາກເໜືອກັນ. ຕອນນີ້ເຮົາເດີນທາງມາໜ້ອຍໜຶ່ງ ຝົນກໍເລີ່ມຕົກລະພີ່ນ້ອງ ຝົນເລີ່ມລິນລົງມາລະ. ເຂດນີ້ກໍຊິມີບ່ອນ ບາງບ່ອນຈະມີດິນເຈື່ອນລົງເລັກນ້ອຍເນາະ ບໍ່ມີຜົນຕໍ່ການເດີນທາງເນາະພີ່ນ້ອງ. ວ້າວ ຕົກແລ້ວ. ວ້າວ ຊຳເໜືອ ເຮົາຈະໄປຊຳເໜືອກັນພີ່ນ້ອງ ເຈີກັນທີ່ຊຳເໜືອເດີ. ຕອນນີ້ກຳລັງຂັບລົດໄປຊຳເໜືອກັນ ວ່າຊິເປັນແນວໃດຊຳເໜືອ ເສັ້ນທາງຊຳເໜືອລຳບາກສ່ຳໃດ ເຮົາກໍຕ້ອງມາ ໄປພົບກັນເລີຍ. ຄືຕອນນີ້ເຮົາກໍມາຮອດຕາດສະເຫຼີຍເນາະພີ່ນ້ອງ ເພາະວ່າເຮົາຊິບໍ່ເຂົ້າໄປເນາະ ເພາະວ່າຄືຊິບໍ່ມີອີ່ຫຍັງເບິ່ງຫຼາຍປານໃດ ແຕ່ວ່າເຮົາຊິເດີນທາງໄປຊຳເໜືອຕໍ່ເນາະ ຮອດຕາດສະເຫຼີຍແລ້ວ ເຮົາຊິເດີນທາງໄປຊຳເໜືອຕໍ່ພີ່ນ້ອງ ໄປກັນເລີຍເນາະ. ບ່ອນນີ້ ບ່ອນຕາດສະເຫຼີຍນີ້ຈະມີບ່ອນ ມີນ້ຳອຸ່ນນະ ນ້ຳອຸ່ນນ້ຳຮ້ອນຢູ່ເບື້ອງຂວາມືເຮົານີ້ ນີ້ໆ ບ່ອນຂົວໄປຫັ້ນ ມີນ້ຳຮ້ອນເດ້ພີ່ນ້ອງ. ນີ້ທົ່ງນານີ້ ມີນ້ຳຮ້ອນບ່ອນນີ້ ບ່ອນທົ່ງນານີ້ ເຮົາລົງຂ້າມໄປແຈ ນີ້ໆ ະມີນ້ຳຮ້ອນຢູ່ລຸ່ມຫັ້ນ ນີ້ ເຮົາໄປຕໍ່ກັນເນາະ ເບິ່ງບັນຍາກາດໄປຕໍ່ກັນ. ຕອນນີ້ເຮົາໃກ້ຊິຮອດຊຳເໜືອແລ້ວເນາະ ໃກ້ຊິຮອດແລ້ວ ມີນ້ຳໝອກນະເນາະ. ໂອ້ ແຕ່ມີງາມຂະໜາດ ທຳມະຊາດ ເລີ່ມນ້ຳໝອກລົງ ເພາະວ່າຝົນຕົກເນາະ ຝົນຕົກແລ້ວມີນ້ຳໝອກ ມີໝອກລົງເລີຍ. ວ້າວ ຊາວແຂວງຫົວພັນ ຍິນດີຕ້ອນຮັບເນາະພີ່ນ້ອງ. ຕອນນີ້ມາຮອດແຂວງຫົວພັນແລ້ວ ແຕ່ວ່າຍັງບໍ່ໄດ້ຮອດຕົວເມືອງເນາະ. ເຫັນວິວແລ້ວເນາະພີ່ນ້ອງ ເຫັນວິວຕົວເມືອງກັນແລ້ວນະພີ່ນ້ອງ. ເບິ່ງວິວຂ້າງໆ ຄ່ອຍຂີ່ໜ້ອຍໜຶ່ງກ່ອນ. ໂອ້ ວິວ ວິວງາມເນາະພີ່ນ້ອງ ແຕ່ວ່າຄາສາຍໄຟໄວ້ຢູ່ແຄມທາງ. ສາຍໄຟນີ້ເອົາໄວ້ບົນເທິງຫັ້ນກໍບໍ່ເນາະ. ໂອ້ ຊຳເໜືອ ວິວບໍ່ໂຄດງາມເລີຍພີ່ນ້ອງ ພຸ້ນນະ ບໍ່ຄາສາຍໄຟງາມຂະໜາດ. ເອີ ຮອດແລ້ວຊຳເໜືອ. ຕອນນີ້ເຮົາມາຮອດຊຳເໜືອເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງ. ເບິ່ງບັນຍາກາດເສັ້ນທາງກັນວ່າເປັນແນວໃດເນາະ ທີ່ຜ່ານມາເນາະ ເຮົາມາຮອດຊຳເໜືອລະ. ມື້ອື່ນເຮົາກໍຊິຢູ່ຊຳເໜືອ ໄປເບິ່ງຊຳເໜືອກັນເນາະ. ເອົາ ຕອນນີ້ຄືຊິຈົບພຽງເທົ່ານີ້ກ່ອນເດີ. ເບິ່ງລົດ ສະພາບລົດເຮົາສອງຄັນນີ້ເນາະ ມາພ້ອມກັນ ຮອດຊຳເໜືອເປັນທີ່ຮຽບຮ້ອຍແລ້ວ. ເຮົາຊິພາທຸກຄົນໄປເລາະຊຳເໜືອກັນວ່າເປັນແນວໃດ ຕິດຕາມຄລິບຕໍ່ໄປເນາະ. ຄລິບນີ້ຈົບພຽງເທົ່ານີ້ກ່ອນເດີ. ບາຍບາຍ. ຢ່າລືມໄປກົດໄລ ກົດຕິດຕາມ ກົດ Subscribe ເນາະ.